ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຍາມແລງໆເນາະ. ຫຼັງຈາກທີ່ນ້ອງດີຫັ້ນຫ່າງຫາຍໃນການເຮັດຄລິບ ມື້ນີ້ນ້ອງດີກໍຊິມາອັບເດດເນາະ ອັບເດດບ້ານນ້ອງດີ ບ້ານສວນນ້ອງດີເນາະ ວ່າມີອີ່ຫຍັງແດ່ເນາະ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ນ້ອງດີກໍບໍ່ໄດ້ຖ່າຍຄລິບອັບເດດບໍລິເວນເຮືອນວ່າມັນມີອີ່ຫຍັງແດ່ ມື້ນີ້ແມ່ນນ້ອງດີກໍຊິອັບເດດເນາະ ໃຫ້ພີ່ໆໄດ້ຕິດຕາມຮັບຊົມນຳກັນວ່າຢູ່ບ້ານນ້ອງດີມີອີ່ຫຍັງແດ່ ຢູ່ສວນນ້ອງດີມີອີ່ຫຍັງແດ່ເນາະ ພໍ່ແມ່ພີ່ນ້ອງ. ດຽວນ້ອງດີກໍຊິພາພີ່ໆ FC ຕິດຕາມຮັບຊົມນຳກັນ. ນີ້ກ່ອນອື່ນ ໄກ່ ບໍ່ຮູ້ໄກ່ເຈົ້າຂອງຫຼືໄກ່ໃຜ ເພາະວ່ານ້ອງດີບໍ່ໄດ້ລ້ຽງໄກ່ ແມ່ເຖົ້າເປັນຄົນລ້ຽງເນາະ ເຮົາກໍເລີຍບໍ່ຮູ້ວ່າເປັນໄກ່ຂອງໃຜເນາະ ພໍ່ແມ່ພີ່ນ້ອງ. ແຈ້ງຢູ່ບໍ່? ແຈ້ງ ໃຫ້ເຂົາເວົ້ານຳບໍ່? ເວົ້າເລີຍເນາະ ເພາະວ່າມື້ນີ້ ເພາະວ່າແຕ່ລະເທື່ອຫັ້ນນະ ກໍຈະມີແຕ່ນ້ອງດີເປັນຕາກ້ອງ. ແມ່ນ. ມື້ນີ້ນ້ອງດີເປັນຕາກ້ອງ ມາປ່ຽນເດ້ ມື້ນີ້ມາປ່ຽນກັນ ຊິໃຫ້ນ້ອງເປັນຕາກ້ອງ ເພາະວ່າ ຈັ່ງນັ້ນ FC ກໍຊິບໍ່ຈື່ນ້ອງດີເດ້ ຫ່າງຫາຍ. ແມ່ນ. ເອົ້າ ຄືຢູ່ແຕ່ຫຼັງກ້ອງ ບໍ່ໄດ້ຢູ່ໜ້າກ້ອງຫັ້ນນະ. ມື້ນີ້ກໍເລີຍຊິມາປ່ຽນກັນເນາະ ຊິໃຫ້ນ້ອງເປັນຕາກ້ອງ ແລ້ວກໍນ້ອງດີເປັນນາງເອກເນາະມື້ນີ້. ຈັ່ງນັ້ນເພິ່ນລືມ ນີ້ໄກ່ ໂອ້ ໄກ່ສອງໂຕ ມີໂຕງາມໆ. ໄປ. ກ່ອນອື່ນນ້ອງດີກໍຊິຣີວິວນີ້ ຜົນຜະລິດຂອງຢູ່ບ້ານນ້ອງດີ. ງາມແທ້. ໂອ້ ຄົນກັບໝາກພ້າວອັນໃດງາມກວ່າ? ໝາກພ້າວລະເນາະ. ໂອ້ຍ ຕາຍແລ້ວ. ຄົນກໍງາມ. ເວົ້າຈິງເກີນເນາະ. ນີ້ເບິ່ງນະ ດົກໆ ພໍ່ແມ່ພີ່ນ້ອງ ເຕ້ຍໆ ດົກໆ. ຕົ້ນມັນເຕ້ຍໆໜຶ່ງ ແຕ່ວ່າມັນດົກ. ອັນນີ້ກໍແມ່ນ ມັນ ອັນນີ້ກໍທາງນີ້ກໍດົກໆ ຈ້ະ. ປ້າ. ນີ້ເຫັນບໍ່? ຫວານບໍ່? ກໍບໍ່ຮູ້ເລີຍ ຍັງບໍ່ໄດ້ກິນ. ມະພ້າວໄຜ່ບໍ ເຂົາເຈົ້າເອີ້ນບໍ? ມັນ ເບິ່ງມັນເປັນດອກນະ ງາມໆ ພຸ້ນເດ້ ດອກມັນ. ດອກມັນກຳລັງເປັນດອກແບບເປັນເລື້ອຍໆ ເລື້ອຍໆ ແຕ່ໂຕນີ້ຫັ້ນມັນກໍຊິບໍ່ເປັນແບບນີ້. ໄປ ເຮົາໄປເບິ່ງທາງໃນ. ເຂົ້າໄປໃນສວນ ໝາກພ້າວ ນີ້ ເຂົ້າໄປໃນສວນເລີຍຈ້າ. ໂອ້ ໝາກນາວຫຼາຍອີ່ຫຼີ ໝາກນາວດົກແທ້. ນີ້ ກ່ອນອື່ນຊິໃຫ້ນ້ອງເຂົ້າກ່ອນ. ອ້າວ ບໍ່ເຂົ້າບໍ? ນີ້ ນ້ຳໃນກະພຸຍນີ້ກໍຄືຕຽມໄວ້ສຳລັບການຫົດຜັກເນາະ ພໍ່ແມ່ພີ່ນ້ອງ. ເບິ່ງຊິເຂົ້າໄປ ຜົນຜະລິດຕໍ່ໄປນີ້. ຜົນຜະລິດອອກມາດີມາກເລີຍ. ເອົາໄປຕຳສົ້ມຕຳ. ນີ້ ເຈົ້າເຮັດມືເຄັ່ງໆ ຫຼືບໍ່ຕ້ອງອ້ອນຫຼາຍເດ້. ບໍ່ຕ້ອງຕີງຫວາ? ບໍ່ຕ້ອງຕີງ ຕ້ອງໂຟກັສກັບກ້ອງຫຼາຍໆ ເພາະວ່າຢ້ານມັນມືສັ່ນເດ້. ນີ້ ໂອເຄ. ນີ້ມາເບິ່ງໃກ້ໆເລີຍ ອັນນີ້ມາຖ່າຍໃກ້ໆ ນີ້ ເຫັນບໍ່ນີ້? ວ້າ ດົກໆເລີຍນະນີ້. ທຳມະຊາດ. ທຳມະຊາດ ແບບທຳມະຊາດເລີຍເດ້ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງເລີຍ. ນີ້ທຳມະຊາດ ໂຕມັນເປັນ ໂຕອັນນ້ອຍໆ ກຳລັງເປັນກໍມີ ໂຕໃຫຍ່ກໍມີ ໂຕແກ່ກໍມີ ມີຫຼາຍລຸ້ນ. ນີ້ ອັນນີ້ກໍຈະເປັນຜັກບົ່ວ ແລະ ຫອມປ້ອມ ເປັນນີ້ຜັກກາດເນາະ. ມະເຂືອ ນີ້ແຫຼະເມນູຫຼັກຢູ່ບ້ານເຮົາ. ນີ້ເມນູຫຼັກກໍຄືມະເຂືອ. ຖ້າແບບວ່າມື້ໃດທີ່ເຮົາບໍ່ມີອາຫານກິນເນາະ ເຮົາກໍຊິເອົາມະເຂືອມາກິນ. ນີ້ມາເບິ່ງໃກ້ໆ ນີ້ມະເຂືອ ມະເຂືອໜ່ວຍອ່ອນໆ ນີ້ເຫັນບໍ່? ໝາກຫຸ່ງພຸ້ນ ໝາກຫຸ່ງຫຼາຍ. ໝາກຫຸ່ງກໍຫຼາຍ ພີ່ນ້ອງ. ຈັກເທົ່າໃດຕົ້ນ ຈັ່ງໃດ? ໝາກຫຸ່ງເພິ່ນເກັບລະໃດ໋. ປົກກະຕິມີໝາກຫຸ່ງສຸກເດ້ ນ້ອງດີຊິວ່າເກັບໝາກຫຸ່ງສຸກຫັ້ນແຫຼະ ເພິ່ນເກັບແລ້ວ. ນີ້ ໝາກຫຸ່ງກໍບໍ່ອຶດບໍ່ຢາກ ພໍ່ແມ່ພີ່ນ້ອງ ເບິ່ງນະ ມີແຕ່ໜ່ວຍໃຫຍ່ໆ. ອັນນີ້ນະ ຫວ່ານໄດ້ຈັກມື້ແລ້ວ? ອັນນີ້ຫວ່ານໄດ້ອາທິດໜຶ່ງແລ້ວ. ອາທິດໜຶ່ງ. ຫວ່ານອາທິດໜຶ່ງແລ້ວ ແຕ່ວ່ານ້ຳກໍຈະແຫ້ງໆນີ້. ໂອ້ ນີ້ ຖ້າຢູ່ໄທນີ້ເປັນລາຄາເດ້ ແຕ່ຢູ່ບ້ານນ້ອງດີນີ້ກະສຸກ ແລ້ວກໍເກືອເປັດເກືອໄກ່. ສຽງດັງໄດ້ບໍ່? ຮະ? ເຂົາເຈົ້າສຽງດັງໄດ້ບໍ່? ນີ້ ໝາກເຜັດ ໝາກເຜັດເຮົາກໍຈະບໍ່ຄ່ອຍໄດ້ຫົດນ້ຳ ເພາະວ່າເນື່ອງຈາກວ່ານ້ຳກໍບໍ່ພຽງພໍ ນູ້ນນີ້ນັ້ນເນາະ. ເພາະວ່າບ້ານນ້ອງດີຫັ້ນຍັງຕໍ່ກັບບ້ານເຂົາເຈົ້າ ບໍ່ມີນ້ຳ ບໍ່ໄດ້ເຈາະນ້ຳເອງ ພໍ່ແມ່ພີ່ນ້ອງ ກໍເລີຍແບບລໍຖ້າແຕ່ຍາມຝົນ. ຍາມນີ້ກໍໄດ້ຢູ່ໜ້ອຍໜຶ່ງ ແຕ່ວ່າຖ້າຍາມແລ້ງກໍບໍ່ໄດ້. ສະອອນບໍ່ ພໍ່ແມ່ພີ່ນ້ອງ? ຂີງ. ຂີງງາມງາມ. ແຕ່ວ່າອັນນີ້ແຫຼະ ເຮົາປູກໄວ້ ແລ້ວກະໄວ້ກິນແຕ່ລະມື້ເນາະ ເຮົາກະຊິເອົາຢູ່ສວນເຮົານີ້ແຫຼະ. ຈັນ ອັນນີ້ແມ່ນອີ່ຫຍັງ? ເອື້ອຍຫັ້ນບໍ່ຈື່ແມ່ນຫຍັງ? ບໍ່ແມ່ນກະຈຽບບໍ? ບໍ່ ບໍ່ແມ່ນ. ບໍ່ແມ່ນບໍ? ແມ່ນຫຍັງ? ອັນນີ້ນະ ມັນຄຸ້ນໆວ່າ ແບບອີ່ຫຍັງເກາະ? ເຈົ້າເຮັດອີ່ຫຍັງ? ອັນໂຕຄ້າຍໆສຳລີເດ້ ເຂົາເອົາໄປເຮັດສຳລີ ແບບເຂົາເຈົ້າສັກຢາອີ່ຫຍັງເດ້ ສຳລີຫັ້ນນະ. ອັນນີ້ແຫຼະ ເຂົາເຈົ້າເອົາໄປເຮັດ ມັນເປັນ ເຂົາເຮັດຈັ່ງໃດກິນ ຫຼືວ່າເຂົາກິນ ຫຼືວ່າບໍ່ໄດ້ໃສ່ກິນ ຫຼືວ່າຈັ່ງໃດ? ຈັກ ບໍ່ຮູ້ຄືກັນ ເຂົາເອົາສຳລີມັນຊື່ໆຕິ. ມັນແຕກເປັນດອກ ແລ້ວມັນກະ ແປວ່າຜົນປະໂຫຍດຂອງມັນກໍຄືເຂົາເຈົ້າເອົາແຕ່ສຳລີ. ແຕ່ວ່າກິນບໍ່ໄດ້ແມ່ນບໍ່? ໜ້າຈະປະມານນັ້ນ. ອັນນີ້ກໍບໍ່ຮູ້ຄືກັນ. ພໍ່ແມ່ພີ່ນ້ອງພໍຊິຄິດອອກວ່າຕົ້ນອັນນີ້ແມ່ນຕົ້ນອີ່ຫຍັງ? ຄວາມສະດວກສະບາຍ ນອກຈາກມີໝາກຫຸ່ງແລ້ວ ມີໝາກຫຸ່ງແລ້ວ ພໍ່ແມ່ພີ່ນ້ອງ ນີ້ເຮົາຍັງມີໝາກກະຖິນເດ້ນີ້ ກະຖິນແກ່ໆນີ້ກິນໃນມັນອະລ່ອຍມາກເລີຍ. ລອງກິນເບິ່ງ ແຊບບໍ່? ມາ ນ້ອງດີຊິລອງກິນເບິ່ງ ຜົນຜະລິດຈາກບ້ານ ສົດໆ ອໍແກນິກ. ຂະໜາດອັນປູກທຳມະຊາດອັນນີ້ ແຕ່ວ່າເບິ່ງຍັງດົກ ໝາກກະຖິນມັນດົກຢູ່ແລ້ວ. ອັນນີ້ກິນໂຊ FC ຊື່ເດ້ ປົກກະຕິບໍ່ ເອື້ອຍບໍ່ກິນ ເພາະວ່າປາກເໝັນ. ເຮົາຖູມືໜຶ່ງຫັ້ນບໍ່ແລ້ວເລີຍລະ. ແມ່ນ ເຮົາຕ້ອງຖູຫຼາຍໆມື້ມັນຈັ່ງຊິເຊົາອະ ກໍເລີຍບໍ່ກິນ. ນ້ອງດີອົດກິນດີກວ່າ. ໝາກບວບແກ່ແລ້ວບໍ? ນີ້ ເນື່ອງຈາກວ່າເຮົາກິນບໍ່ທັນ ພໍ່ແມ່ພີ່ນ້ອງ ໝາກບວບກໍແກ່. ແກ່ຫຼາຍລູກເລີຍ ຫຼາຍລູກເລີຍ. ອັນນີ້ຕາຍແລ້ວກໍເກີດໃໝ່ອີກເລື້ອຍໆ ເລື້ອຍໆ ເພາະວ່າເຮົາກໍຊິປູກເລື້ອຍໆ ເລື້ອຍໆ. ໝາກບວບ ໂຕອ່ອນກໍມີເດ້ ຫວານຈັງ. ໃສ່ ນີ້ເດ້. ຢູ່ເທິງພຸ້ນເນາະ. ກິນໄດ້ຄາບໜຶ່ງພຸ້ນເດ້ລະ. ໂອ້ ໄດ້ຫຼາຍໝາກຢູ່. ໂອ້ ສີ່ ຫ້າ ຫົກ ໄດ້ຫົກໝາກ. ໄດ້ແກງແຫຼະ ພໍໄດ້ແກງ. ນີ້ໝາກເຂືອໂຕນີ້ແຮ່ງໃຫຍ່ກວ່າເອື້ອຍດີອີກ. ມັນສູງ ມັນສູງ ສູງກວ່າເອື້ອຍດີອີກ. ໝາກເຂືອສູງກວ່າອີກ. ອັນນີ້ຈະເປັນໝາກສີດາ ຫຼືຄົນໄທຈະເອີ້ນວ່າໝາກຝຣັ່ງ. ໝາກຝຣັ່ງ ແຈ້ງຄັກ. ຜັກອີ່ຕູຍາມນີ້ບໍ່ງາມປານໃດ. ຜັກຫອມເປງາມເດ້. ຫອມເປຫຼາຍໆແຮງ. ພາສາໄທເຂົາເຈົ້າເອີ້ນຈັ່ງໃດ? ຜັກຊີຝຣັ່ງບໍ? ຫຼາຍແຮງ ຫຼາຍເລີຍ. ມັນບໍ່ແມ່ນແຕ່ບ່ອນນີ້ ບ່ອນພຸ້ນກໍຫຼາຍ ຫຼາຍແຮງ ກິນບໍ່ທັນ ແກ່ ຈະບໍ່ໄດ້ຂາຍເນາະ. ແຕ່ວ່າຖ້າຢູ່ໃນເມືອງກໍຂາຍ ໜ້າຊິໄດ້ຂາຍເນາະ. ຢູ່ບ້ານເຮົາກໍຂາຍບໍ່ໄດ້ດອກ ເພາະວ່າແຕ່ລະຄົນເຂົາເຈົ້າກໍເຮັດແບບເຮັດສວນຄືກັນຫັ້ນນະ. ແມ່ນ. ແຕ່ຢູ່ບ້ານເຮົາກໍຄັນຈະກິນກໍມີແຕ່ຂໍກັນເນາະ. ມັນເປັນງ່າຍຜັກອັນນີ້ນະ. ແມ່ນ ຄັນກິນ ຕອນເປັນມັນຕາຍຍາກ. ປ້າ ສະອອນ. ສຽງເຄາະ. ເອົາ ຄ່າໂຕນີ້ຍັງບໍ່ເປັນດອກ. ກົກໂຕນີ້ຍັງບໍ່ໄດ້ເປັນ. ແຕ່ວ່າມັນກໍສູງສ່ຳໆກັນເດ້ເນາະ. ແມ່ນ ມັນຄົນລະພັນກັນຕິ. ປ້າ ຈົນມັນ ອັນນີ້ຫຍັງ ຜັກເນົ່າອະ. ຜັກເນົ່າ. ຜັກສະອົມ. ສະອົມ. ບໍ່ທັນຮອດເປັນອັນເນາະ ບໍ່ທັນຮອດເປັນອັນຈັ່ງໃດກະ ເປັນຍອດມາ ເດັດຕະຫຼອດ. ມັກກິນບໍ່? ມັກ. ບໍ່ມັກຫວາ? ຂ້ອຍແຮ່ງມັກ. ແນ່ ກິນກັບຕຳບັກຫຸ່ງ ເປັນ ແກງໜໍ່ໄມ້ກໍແຊບ. ມີໝາກມ່ວງຫິມະພານ. ອັນນີ້ລຳໄຍຈ້າ ແຕ່ລຳໄຍອັນນີ້ຍັງບໍ່ເປັນໝາກຈັກເທື່ອ. ເບິ່ງນະ ໝາກບວບຫັ້ນແກ່ບັກຫຼາຍ. ກິນບໍ່ທັນ. ເບິ່ງນະ ມີແຕ່ເຈ້ຍໆ. ອັນນີ້ເດ້ ຜັກຫຍັງນີ້? ຮະ? ນີ້ ເດ້ ອັນນີ້ຜັກນອກ. ອັນນີ້ຜັກນອກ ບ້ານນ້ອງດີເອີ້ນຜັກນອກ ແຕ່ວ່າຄົນໄທເອີ້ນຈັ່ງໃດວະ? ໜ້າຈະແມ່ນດຽວກັນຕິ. ບໍ່ແມ່ນ ໃບບົວບົກ. ໃບບົວບົກ ນີ້ພໍ່ແມ່ພີ່ນ້ອງ. ໃບບົວບົກ. ອ້າວ ລືມອີກລະ ເຫັນບໍ່? ອັນນີ້ເດ້ຊະ. ອັນນີ້ຜັກອີ່ຫຍັງວະ? ຜັກອີ່ຫຍັງເກາະ? ພາສາລາວບໍ? ຜັກຫົວຍ້ອນບໍ? ຜັກຫົວຍ້ອນ. ແມ່ນບໍ່ວະ? ແມ່ນຫັ້ນແຫຼະ. ບໍ່ຮູ້ ຄັນຈື່ບໍ່ຜິດ. ເບິ່ງນະ ມີໂຕເຕ້ຍໆ. ປິດ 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 ເດັກນ້ອຍກໍປິດໄດ້. ອັນນີ້ແຫຼະເມນູຫຼັກຂອງນ້ອງດີຊາວລາວ ພໍ່ແມ່ພີ່ນ້ອງ. ເມນູຫຼັກນ້ອງດີຊາວລາວ ບໍ່ມີອາຫານຍາມໃດກໍໄປປິດ ປິດໂລດ ເພາະວ່າມັນຫຼາຍ ຢູ່ສວນນ້ອງດີກໍຄືຫຼາຍແຮງ. ເບິ່ງນະ ຫອມເປ ປ້າ ດູ ດູສິ ເຍອະແຍະເລີຍ ຫຼາຍແຮງ. ຄືທາງນັ້ນເລີຍ ນີ້ ໃຜທີ່ຍັງຕິດຕາມຄລິບນ້ອງດີເນາະ ພໍ່ແມ່ພີ່ນ້ອງ ກໍຊິເຫັນນ້ອງດີເປັນຄົນປູກ ປູກເອງກັບມືເລີຍນະ ກໍໜໍ່ໄມ້ເນີ້ຍ ໜໍ່ໄມ້ ໜໍ່ໄມ້ອັນ ໜໍ່ໄມ້ລ້ຽງນ້ອງ. ປູກເອງເລີຍ ປູກເອງກັບມື ກໍຄືໄດ້ກິນຫຼາຍໜໍ່ແລ້ວລະ. ກະຕອນນີ້ນ້ອງດີກໍຍັງບໍ່ໄດ້ສ້ອມແຊມອັນນີ້ເທື່ອ ນ້ອງດີກໍຊິໄດ້ຕັດແຕ່ງແບບວ່າກິ່ງມັນຕົວນີ້ ຕັດອອກ ບໍ່ໃຫ້ມັນຫົກ. ບໍ່ໃຫ້ມັນຫົກ ອັນໃດທີ່ແບບວ່າເອົາໄວ້ ກໍເຮົາກໍຊິເອົາໄວ້ປະມານສາມສີ່ຕົ້ນລະພໍເນາະ ເຮົາຈະບໍ່ເອົາຫຼາຍ. ນີ້ໜໍ່ໄມ້ ໜໍ່ແໜງນີ້ ເຮົາກໍສາມາດນະຫັກໄດ້ ແມ່ເຖົ້າເປັນຄົນຫັກແລ້ວ. ໂອ້ ເອີ ນີ້ເອົາໄປປູກ ໄດ້ບໍ່? ໄດ້ ນີ້ ນ້ອງດີຊິເອົາໄປປູກກ່ອນນີ້. ນີ້ມັນມີຮາກ ໄດ້ບໍ່ ພໍ່ແມ່ພີ່ນ້ອງ ໄດ້ບໍ່? ໄດ້ບໍ່? ມັນມີຮາກ ນີ້ມັນມີໜໍ່ພ້ອມເດ້ນີ້. ໄດ້ບໍ່ເນາະ? ນ້ອງດີເອົາໄປປູກບໍ່ເນາະ? ລອງເບິ່ງ ເອົາໄປປູກກ່ອນ ນ້ອງດີຊິເອົາລອງໄປປູກກ່ອນ. ໄດ້ ໂອເຄ ນ້ອງດີໄດ້ແລ້ວ ດຶງໄປດຶງມາ ເພາະວ່າໄດ້ເສີຍ. ນີ້ແຫຼະເນາະ ພໍ່ແມ່ພີ່ນ້ອງ ຢູ່ບ້ານເຮົາອຸດົມສົມບູນແຮງ ຢາກກິນຫຍັງກໍໄດ້ກິນ ບໍ່ວ່າຈະເປັນກ້ວຍ ໝາກຫຸ່ງ ໝາກເຂືອ ຜັກຕ່າງໆເນາະ ໝອກໜໍ່ໄມ້ ອີ່ຫຍັງຫຼາຍ. ອັນນີ້ກໍຈະເປັນ ອັນນີ້ ສ່ວນທາງນີ້ກໍຈະເປັນຕົ້ນ ຕົ້ນຫຍັງລະ ຕົ້ນໝາກມີ້ ໝາກມີ້ກໍມີ. ອັນນີ້ເປັນຜູ້ຊາຍເດ້ ໝາກມີ້ ເອົ້າ ພາສາໄທເດ້ ຂະໜູນ ຂະໜູນ ໃຊ່ໄໝເອີຍ? ຂະໜູນ ອັນ ພໍຈະເປັນອັນຫຍັງເກາະ ສະໃພ້ໄທໄດ້ໄໝ? ເປັນແຕ່ຂະໜູນນີ້ແຫຼະ. ອັນນີ້ກໍຮົກຢູ່ ຍັງບໍ່ໄດ້ເສຍຫຍ້າ. ເອີ ມື້ໜ້າຈະເສຍຫຍ້າ. ໂອ້ ມີອັນນັ້ນ ມີຊຽມຢູ່ນີ້ ປູກບໍ່? ເອົາໄປປູກກ່ອນ. ນ້ອງດີຊິປູກກ່ອນບໍ່? ຄືວ່າຖ້າເຮົາບໍ່ໄດ້ຫົດ ມັນກໍຊິຕາຍຕິ. ເຮົາຕ້ອງຫົດທຸກມື້ຕິ. ນ້ອງດີຊິປູກກ່ອນ. ດຽວເອົາມາເປັນຫຼັກຖານອີກໃຫ້ FC ໄດ້ເບິ່ງເນາະ ວ່ານ້ອງດີເປັນຄົນປູກແທ້ບໍ່. ປີທີ່ແລ້ວ ປີກາຍ ປີກ່ອນ ໄດ້ 2 ປີແລ້ວมั้ງ ນ້ອງດີກໍເປັນຄົນປູກເອງ. ນ້ອງດີກໍຊິຕັດໃຫ້ມັນສັ້ນໆ. ປີທີ່ແລ້ວ ປີອັນ ກໍຕົວນັ້ນກໍນ້ອງດີເປັນຄົນປູກເອງກັບມືເລີຍ. ໄດ້ກິນແລ້ວ ໄດ້ອອກຜົນ ໄດ້ກິນແລ້ວ. ເອ້ ທຳໄມປອກອະ? ທຳໄມຈູກອະ? ທັກທາຍເດັກນ້ອຍ. ນ້ອງດີຖາມເດັກນ້ອຍ ມັນເຮົາເລີ. ນີ້ ເປັນກຳລັງໃຈໃຫ້ນ້ອງດີເດີ ມັນຊິເປັນຢູ່ບໍ່ນໍນີ້. ແຕ່ວ່າມັນກໍມີຮາກຢູ່. ເອົາ ນ້ອງຈັນເດົາດູ ເດົາເບິ່ງວ່າມັນຊິເປັນບໍ່? ເປັນ ຄັນຫົດ ຄັນຫົດດຸໆ ກໍຊິເປັນຢູ່ເນາະ ເພາະວ່າມັນມີຮາກຢູ່. ແຕ່ຖ້າບໍ່ຫົດກໍເວົ້າໃໝ່ ມັນຊິຕຸຍ. ມັນກໍຊິຕຸຍແຫຼະ ມັນບໍ່ເຫຼືອດອກ. ຈັກນາທີລະ? 9. ຮະ? 9. 9 ອະ. ອຸດົມສົມບູນແຮງ ບ້ານເຮົາ ຢາກກິນອີ່ຫຍັງກໍໄດ້ກິນ. ໝາກເພາະໝາກພິກກະເດັດກິນ ບໍ່ໄດ້ຊື້ ບໍ່ຄ່ອຍໄດ້ຊື້ດອກໝາກເຜັດ. ປ້ານ້ອງວັນໄດ້ກິນ ຊື້ບໍ່? ເອີ ອັນນີ້ນະ ເຄືອມັນເຜົາເດ້ນີ້. ບໍ່ແມ່ນ ມັນເປັນຫົວຫຼືບໍ່? ມັນເຜົາ ມັນແກ້ວ. ຄົນໄທຈະເອີ້ນວ່າມັນແກ້ວ ແຕ່ວ່າຄົນລາວຈະເອີ້ນມັນເຜົາ. ຢູ່ໃສວະເຄືອ? ລອງເບິ່ງຫາ ໄວ້ຂຸດບໍ່? ຢູ່ໃສວະ? ເດ້ ດຶງມັນ ດຶງຫາເຄືອມັນ. ເຫັນບໍ່? ບໍ່ແມ່ນເຂົາເຈົ້າຂຸດແລ້ວບໍ່? ນີ້ ເອີ ມັນ ມັນມີບໍ່ຈັກ ພໍ່ແມ່ພີ່ນ້ອງ. ນີ້ລຸ້ນໆໆ ນີ້ໆໆ ເຫັນບໍ່ຈັນ? ເຫັນ ດິນແຕກອະ. ດິນແຕກນີ້ ມາຊູມໃກ້ໆດູ ໃຫ້ພີ່ໆ FC ໄດ້ເບິ່ງນຳວ່າດິນມັນແຕກນີ້ໆ ມາລຸ້ນນຳກັນ. ຢ່າສັບເດ້ລະ. ວ້າຍ ໄດ້ແລ້ວ ເຫັນແລ້ວ ເບິ່ງດູ ນີ້ ເອີ ຖ່າຍເບິ່ງເດີ ນີ້ເຫັນບໍ່ ເຫັນບໍ່ ນີ້ ອ້າວ ນີ້ອຸດົມສົມບູນມາກບ້ານເຮົາ. ໝານໆໆ ໂອ້ຍ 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 ຢ່າຊວນຂີ້ດິນໃສ່ຕາກ້ອງເດີ. ຕາກ້ອງຢ້ານຂີ້ດິນຢູ່. ຕາກ້ອງວ່າຂີ້ຄ້ານອາບນ້ຳຮອບສອງ. ປາດ ຍຸງກັດແຫຼະ. ແມ່ນບໍ່? ນີ້ໄດ້ແລ້ວຈ້າ ໄດ້ແລ້ວຈ້າ ນີ້ ນີ້ ໄດ້ແລ້ວ. ປາດ ທີ່ໂທ ພໍດີເດ້ນີ້ ພໍດີແຊບ. ຮຽບຮ້ອຍ. ຄັນແມ່ເຖົ້າມາເບິ່ງ ເພາະວ່າລາວເປັນຄົນປູກເນາະ ແມ່ເຖົ້າມາເບິ່ງກໍຊິໄດ້ເຫັນແຕ່ເຄືອ ເພາະວ່າໃນອັນຮົ້ວແມ່ນ້ອງດີຂຸດແລ້ວ. ອັນນີ້ກໍແມ່ນບໍ່? ອັນຈັກມັນແມ່ນອັນບ່ອນດຽວກັນບໍ່ຈັກວ່າ. ອີຫຍັງອັນນີ້ມັນຄືແຕກໆຢູ່? ສົງໄສ ສົງໄສທຸກບ່ອນຈ້າ. ມັນຢູ່ໃນເນາະ? ນີ້ ນີ້ ບໍ່ແມ່ນບໍ່? ບໍ່ແມ່ນ ມັນບໍ່ໃຊ່ ຈັກກໍອັນແມ່ນອັນດຽວກັນນີ້ແຫຼະ. ແມ່ນດຽວກັນນີ້ແຫຼະ. ໂອ້ຍ ບໍ່ແມ່ນເດ້ ນີ້ ຢູ່ນີ້ ຕ່າງເດ້. ແມ່ນອີ່ຫຼີ ບ່ອນແຕກນີ້ ໂອ້ ອີ່ຫຼີ. ມາອີກແລ້ວ ພໍ່ແມ່ພີ່ນ້ອງນີ້. ວ້າ ບ່ອນແຕກຫຼາຍໆນີ້ນະ ແມ່ນແທ້ໆ. ຄືຊິໃຫຍ່ຄັກ. ເອີ ກໍວ່າແຕ່ກິນ ແມ່ນຢູ່ນີ້ ວ່າບໍ່ເຫັນ. ເອີ ເຫັນເອື້ອຍນຳບໍ່? ເຫັນເອື້ອຍນຳບໍ່? ບໍ່ ບໍ່ເຫັນ. ເຫັນແດ່ບໍ່ນີ້? ອາດຈະໃຫ້ເຫັນແດ່. ເອີ ແລ້ວກໍ ເຫັນຫົວມັນແລ້ວ ເຫັນຫົວມັນແລ້ວ ພີ່ນ້ອງ ພີ່ນ້ອງ ພໍ່ແມ່ພີ່ນ້ອງ. ເອີຍ ຢູ່ໃສ? ບໍ່ແມ່ນອັນນີ້ ອັນນີ້ຈັກອັນ ແມ່ເຖົ້າຊິບໍ່ຮ້າຍບໍ່? ແມ່ເຖົ້າປູກ ຫຼານສາວຂຸດກິນ. ມາລັກກົນຂອງລາວນີ້ນະ. ບໍ່ໄດ້ຮັບອະນຸຍາດຊ້ຳເດ້ນີ້. ບໍ່ໄດ້ອະນຸຍາດເດ້ນີ້ ເຫັນແຕກ. ເອົ້າ ທວງກີ້ນີ້ວະ ອັນເຄືອ ອັນມັນເຜົາ ກໍເລີຍຂຸດເລີຍຊະ. ນີ້ ສ່ຳກັນເລີຍ. ຫາອີກບໍ່? ນະ ຫາອີກບໍ່? ພໍແລ້ວ ອັນນີ້ກໍແມ່ນເດ້ ພໍແລ້ວ. ນີ້ ໄດ້ສອງຫົວ ພໍ່ແມ່ພີ່ນ້ອງ. ສ່ຳກັນ. ຫົວໃຫຍ່ສ່ຳກັນ. ຫົວໃຫຍ່ສ່ຳກັນເລີຍນີ້. ໄປ ດຽວຊິໄປເຊີໄພຣສ໌ແມ່ເຖົ້າກ່ອນວ່າ ຫຼານສາວລັກລະເດີ. ເຂົ້າສວນລະເປັນແບບນີ້. ເຂົ້າສວນລະເປັນແບບນີ້ ເຂົ້າສວນທີໄລກໍອະໄລໆກໍຫາຍຈາກສວນຈ້າ. ໄປ ປິດກ່ອນກໍໄດ້. ດຽວນ້ອງດີກໍຊິທົດລອງເບິ່ງວ່າ ສົດໆໃໝ່ໆຈາກສວນ ມັນຊິຫວານບໍ່? ມັນຊິຫວານຊິແຊບສ່ຳໃດ. ແຕ່ເຂົາເຈົ້າເວົ້າວ່າ ຫຼັງຈາກທີ່ເຮົາຂຸດລະ ຕ້ອງແບບເອົາໄວ້ກ່ອນປະມານສັກອັນແບບອາທິດໜຶ່ງບໍ ໃຫ້ມັນຫ່ຽວໆກ່ອນຫັ້ນນະ. ມັນຊິຫວານ ເຂົາເຈົ້າເວົ້າ. ໄດ້ຍິນຄືກັນບໍ່? ແມ່ນ. ໄດ້ຍິນເຂົາເຈົ້າເວົ້າຄືກັນບໍ່ເນາະ? ແຕ່ອັນນີ້ລອງເບິ່ງ ມັນຊິຫວານຫຼືບໍ່. ເຮົາບໍ່ມີມີດ ບໍ່ມີຫຍັງເລີຍເດ້ນີ້. ນ້ຳກໍສະອາດຢູ່ເດີ ຢ່າວ່າມັນເປື້ອນເດີ. ຊິໃຫ້ເບິ່ງ. ນ້ຳໃສໆ ຊິເຮັດຈັ່ງໃດລະບັດນີ້? ນ້ອງລີຊິປອກກ່ອນ. ໄດ້ຢູ່ບໍ່ລະ? ໄດ້ຢູ່. ເບິ່ງເລັບນາງເອກ. ເລັບງາມ ໄດ້ເລັບງາມ. ເຮົາເປັນຜູ້ຊາຍຜູ້ສາວ ເປັນຜູ້ຍິງ ຕ້ອງລັກສວຍລັກງາມ. ແມ່ນ. ເຈັບຢາວ ຕັດແຮງ ໂອ້ຍ ຫຍິບກັດ. ດຽວຊິໃຫ້ນ້ອງວັນເປັນຄົນ ເອີຍ ນ້ອງຈັນເປັນຄົນຊິມ. ອ້າວ ວ່າ ສົດໆຈາກສວນມັນຊິແຊບ. ເອື້ອຍດີຄືບໍ່ກິນ? ເອື້ອຍດີຂາແຂ້ວຢູ່. ມັນຕ້ອງແບບວ່າ ອັນມີແນວ ຢາກງາມກໍຕ້ອງເປັນແບບນີ້ແຫຼະ. ຢາກສວຍກໍຕ້ອງອົດໜ່ອຍ. ມາ ໃຫ້ນ້ອງກິນຫວາ? ຈັບ ດຽວເອື້ອຍຊິເປັນຕາກ້ອງ. ເອີ ນີ້ ມາ ລອງເບິ່ງ. ໜ່ວຍໃຫຍ່ຢູ່ເດ້. ໜ່ວຍໃຫຍ່. ເອີ ສະບາຍດີກ້ອງກ່ອນແມ່. ເອີ ສະບາຍດີເດີ. ນີ້ ໄດ້ເຂົ້າກ້ອງແລ້ວ. ນີ້ ເປັນຈັ່ງໃດ? ຫວານ ກອບ. ກອບໆ ຮູ້ສຶກວ່າມັນຫວານແບບມັນໆຫັ້ນນະ. ອັນນີ້ກໍຄືບໍ່ໄດ້ໃສ່ປຸຍໃສ່ຫຍັງເດ້. ແຕ່ກີ້ຫັ້ນເປັນຄອກງົວ ຢູ່ນີ້ມັນກໍເລີຍງາມ ມັນເປັນຫົວດີເດ້. ເພາະວ່າເຮົາກໍບໍ່ໄດ້ແບບ ອັນນີ້ແມ່ເຖົ້າໜ້າຈະຫວ່ານຊື່ໆ ທີ່ບອກ ມັນເປັນຫັ້ນນະ ເພາະວ່າດິນມັນງາມ ດິນມັນດີ. ແມ່ນ ດຽວນີ້ພັດບໍ່ໄດ້ກິນ. ອັນນີ້ກືນນ້ຳລາຍຢູ່ທາງນີ້ນະ. ໃຫ້ຕາກ້ອງເປັນຄົນກິນ. ເອີ ຈ້າງຕາກ້ອງ ຈ້າງຕາກ້ອງ ເພາະວ່າຢ້ານຕາກ້ອງເມື່ອຍ. ນີ້ອັນຫຍັງກໍໝາກພ້າວກັນ ໜ່ວຍໃຫຍ່ເດ້ທາງນີ້. ໜ່ວຍໃຫຍ່ແຮງ. ເບິ່ງບໍ່ ເຂົາເຈົ້າເອົາມາປົກໄວ້. ເຂົາເຈົ້າຫໍ່ ເຂົາເຈົ້າປົກໄວ້ ບໍ່ຮູ້ຄືກັນເດ້ວ່າເຫດຜົນຫຍັງເຂົາເຈົ້າຈຶ່ງປົກ. ໜ້າຈະ ໄວ້ຄົນລັກບໍ່? ໜ້າຈະພໍ່ເຖົ້າເປັນຄົນອັນນັ້ນ. ອ່ະ ຣີວິວ. ຈັກ ຮະ ນີ້ມັນບໍ່ ອັນໃດຕອນນີ້ ພໍ່ແມ່ພີ່ນ້ອງ ອ່ະ ປິດຄລິບ ປິດຄລິບຈັ່ງໃດ? ປິດຄລິບ. ອ້າວ ອ້າວ ໃຫ້ນ້ອງປິດຄລິບ. ຮຽນປິດໄວ້ ພໍ່ແມ່ພີ່ນ້ອງ ຮຽນນ້ອງ ສອນນ້ອງໃຫ້ຖ່າຍຄລິບ ໃຫ້ປິດຄລິບໃຫ້ເປັນ. ອ້າວ ຊິວ່າຈັ່ງໃດບັດນີ້? ເວົ້າບໍ່ເປັນ. ເວົ້າບໍ່ເປັນ. ຈັບກ້ອງເປັນ ແຕ່ວ່າບໍ່ເປັນ. ໂອເຄ ພໍ່ແມ່ພີ່ນ້ອງ ອ່ະ ເບິ່ງກ້ອງດີໆ. ສຳລັບຄລິບນີ້ ພວກເຮົາສອງຄົນກໍຊິຂໍຕົວລາກັນໄປກ່ອນ ໄວ້ເຈີກັນຄລິບໜ້າເນາະ ພໍ່ແມ່ພີ່ນ້ອງ. ພວກເຮົາກໍຊິໄດ້ອັບເດດຄລິບພວກເຮົາເລື້ອຍໆ. ຝາກຕິດຕາມຮັບຊົມແດ່ເດີ. ຝາກກົດໄລກົດແຊ ແລະກະບໍ່ຂ້າມໂຄສະນາພວກເຮົາ ເພື່ອເປັນແບບລາຍໄດ້ໃຫ້ເຮົາ ເປັນກຳລັງໃຈໃນການເຮັດຄລິບຕອນຕໍ່ໄປເດີ. ຂອບໃຈເດີ. ຂອບໃຈເດີ. ບາຍບາຍ. ນີ້ ນ້ອງເວົ້າບໍ່ເປັນ.